ສາມ ອາໂລ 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 ອາໂລ. ເອົາເນາະ ມື້ນີ້ກະເປັນມື້ການແຂ່ງຂັນປະກວດຮ້ອງເພງເຂດທ່າວຽງຂອງເຮົາເນາະ ກະຈະມີສະຫາຍຕັ້ງແຕ່ນາຍບ້ານວຽງທອງ ແລ້ວກະສັນພູໄຊ ແລ້ວກະຄົນໂຮມອີກຜູ້ໜຶ່ງທີ່ມາເປັນກຽດໃນຄວາມຕັດສິນໃນມື້ນີ້. ຕໍ່ໄປກະຊິເຊີນທາງດ້ານອຳນວຍການໃຫ້ລຸກຂຶ້ນກ່າວເປີດພິທີເນາະ. ເອົາ ຂໍເຊີນ. ເອົາເນາະ ເຮົາກໍມີຄວາມພາກພູມໃຈເນາະ ທີ່ໄດ້ມາເປີດພິທີແຂ່ງຂັນຮ້ອງເພງໃນມື້ນີ້. ເອົາ ຂໍຂອບໃຈ. ເຊີນສາມນາຍບ້ານຂຶ້ນມາເປີດພິທີນຳກັນເນາະ. ເອົາ ຂໍເຊີນເລີຍເນາະ ບັດນີ້ເນາະ ເລີ່ມເປີດພິທີໄດ້ເນາະ. ເອົາ ຂໍເຊີນທ່ານດົມ ສົດນ້ຳແທງ ຂຶ້ນມາປະກວດ. ເອົາເນາະ ອ້າຍຢາກຮູ້ວ່າຊື່ສຽງຮຽງນາມເຈົ້າມາແຕ່ໃສເນາະ? ຂ້າພະເຈົ້າຊື່ດົມ ສົດນ້ຳແທງ. ວ້າຍ ໂດຍ ໃນມື້ນີ້ລະນ້ອງຊິຮ້ອງເພງຫຍັງເນາະ? ສະອຶອວຍພອນ. ເອົາ ຕໍ່ໄປກໍຊິເຊີນສະຫາຍດົມ ສົດນ້ຳແທງ ຮ້ອງເພງສະອຶອວຍພອນເນາະ. ພໍໄດ້ຍິນຄຳເວົ້າ ແຟນຂອງເຮົາມາຕ້ານຕໍ່ ນ້ອງມາບອກຈໍ້ໆ ວ່ານາງນ້ອງຊິແຕ່ງງານ ບອກວ່າພໍ່ແມ່ສາມໄວ້ ທ່ານຝືນໃຈຂອງນ້ອງນົງຄານ ພໍ່ແມ່ໃຫ້ນ້ອງແຕ່ງງານ ເພື່ອຕ້ອງການໃຫ້ໄດ້ຄົນມີ. ພໍໄດ້ຍິນຄຳນີ້ ມັນເຕັມທີ່ເມື່ອຮູ້ຂ່າວ ຫົວໃຈປວດຈາວໆ ວ່ານາງເວົ້າແມ່ນອີ່ຫຼີ ບໍ່ຮູ້ຊິເຮັດຈັ່ງໃດ ປວດຫົວໃຈເໝືອນຖືກຍ່ຳຍີ ເປັນລົມຂຶ້ນມາທັນທີ. ເອົາ ມ່ວນບໍ່? ມ່ວນ. ເອົາ ຕໍ່ໄປເນາະ ກໍຊິເຊີນນັກຮ້ອງຜູ້ທີສອງຂຶ້ນມາຮ້ອງເພງ ສາວກະຕຽງນ້ອຍເນາະ ວ່າຊັ້ນຊະ. ເອົາ ຂຶ້ນມາເລີຍເນາະ. ເອົາເນາະ ອ້າຍຢາກຮູ້ວ່າຊື່ສຽງຮຽງນາມເຈົ້າມາແຕ່ໃສ? ແຕນ ນາມສະກຸນ ຕັບຕັບ ໄອ້ຈັນ. ໂອ້ ຈັ່ງແມ່ນຊື່ມ່ວນຊື່ງາມເນາະ. ໂດຍ ແມ່ນແລ້ວ. ເອົາ ມື້ນີ້ນ້ອງຊິມາຮ້ອງເພງຫຍັງເນາະ? ສາວກະຕຽງນ້ອຍ. ພັກໃຕ້ແສງຈັນ ຄືນນັ້ນງານບຸນກະຖິນ ອ້າຍນີ້ໄດ້ພົບຍຸພິນ ບຸນກະຖິນງານວັດຄືນນັ້ນ ສາວ ມາຮ້ອງເພງເລີຍເນາະ. ເອົາ ຂໍເຊີນເລີຍເນາະ. Run. ເອົາເນາະ ອ້າຍຢາກຮູ້ວ່າຊື່ສຽງແຮມນ້ຳເຈົ້າມາແຕ່ໃສເນາະ? ໃສ ສົບນ້ຳຫ້ວຍລັບ. ວ່າ ໂດຍ ເພິ່ນເດ. ເຮົາກະແມ່ນໂຄສົກທຳມະດາ ທຳມະດາ. ອໍ ແມ່ນຫວາ? ຈັກ ແຕ່ງໂຕນີ້ກໍບໍ່ທຳມະດານະເຈົ້າ ມັນຊື້ມາແຕ່ໃສ? ໂອ້ຍ ເຮັດເອງວ່າຊັ້ນ. ວ່າ ມັນໄປລ້ຽງງົວລ້ຽງຄວາຍໃສມາເນາະ? ໂອ້ຍ ໄປລ້ຽງງົວແລ້ວກໍເຫັນເຂົາຕິດປ້າຍຂ້າງນອກວ່າ ກວດຮັບສະໝັກການແຂ່ງຂັນຮ້ອງເພງນະ. ອໍ ວ່າ ເອົາ ຂໍເຊີນເລີຍເນາະ ເອົາ ຂໍເຊີນ. ໂອເລີຍກູບາ ບັນດາຫານຮົກປີ ຍົວຮອດກັນນີ້ ໂອຈິງກາປະໂອມ ໂອເລີຍກູບາ ຈຸເດບາ ມາກຳບຣະເຕໂອ ໂອສະໂຣເຕບາ ປະກຳແຍງ ແຕຣະຍຽມ ຍົວຣະນາ ແຕມັນປາ ຍົວລະເຣ ປະປະຈຸເດໂອ ເມີເກລເດບາ ເຢ ເຢ ເມີ ເມີ ເຢ ເຢ ເມີ ເມີ. ຕາຍຈຸຣະຍຽມ ສະຣະເມີ ສະແຮມເລົາ ຈາກເກີ ເລົາໂອເຈີ ໂອຮຽງ ໂອປະເບຍ ມັນບຣຽງ ໂອຮຽງ ໂອເອັກ ໂອປະທຶກ ສະເປັກ ທີ່ແຮມຕ້ອງການ ແຮມກຸທະຫານ ແຮມກຸຕຳຫຼວດ ໂອຈຸ ໂອປວດ ຈົນລຳມາກ ອາດຕະກະໜຶ່ມ ຍົວລາກ ໂອຈຸຣະຍຽມ ຕື່ມມວຍປຶນເສື່ອມ ແຮມບາຈະເບີ ນ້ອງບູຊາ 10 ກະດອງ ຄ່ານ້ອງ 10 ລ້ານ ໂອຈຸຫານ ຈຸຫານ ເດປະທຶກ ສະເປັກ ເດເອັກ ເມີ ເຢ ເຢ ເມີ ເມີ. ຕາຍ ຕາຍຈຸຣະຍຽມ ສະຣະເມີ ສະແຮມເລົາ ຈາກເກີ ເລົາໂອເຈີ ໂອຮຽງ ໂອປະເບຍ ມັນບຣຽງ ໂອຮຽງ ໂອເອັກ ໂອປະທຶກ ສະເປັກ ທີ່ແຮມຕ້ອງການ ແຮມກຸທະຫານ ແຮມກຸຕຳຫຼວດ ໂອຈຸ ໂອປວດ ຣະຍຽມ ສະຣະເມີ. ໂອຈະແຕງຈາເມີ ຈາເມີ ຈະເບືອນເດບາ ເຕີເອງແນ່ນາ ໂອແຮມບາຄົນດີ ຕາຍດີເສຍໃຈ ຈົນດີຈູເບີຈູມາ ຈຶ່ງຜ່ານເລົາຫານ ຫົວໃຈເບືອນເກີດຕື່ນ. ໂອເລີຍກູບາ ກູບາ ມວຍກົນສັບສົນ ຣະຍຽມລະຈຸຫານ ຈຸບຣຽລເຮືອນກົນສັດສັດ ໂອເມີກ່ອນໂຣກທຸກຈົນລຳມາກ ອາດຕະກະໜຶ່ມ ຍົວລາກ ໂອຈຸຣະຍຽມ ຕື່ມມວຍປຶນເສື່ອມ ແຮມບາຈະເບີ ນ້ອງບູຊາ 10 ກະດອງ ຄ່ານ້ອງ 10 ລ້ານ ໂອຈຸຫານ ຈຸຫານ ເດປະທຶກ ສະເປັກ ເດເອັກ ເດຮຽງ ເດປະເບຍ ມັນບຣຽງ ທັງຮຽງ ທັງເອັກ ເອີ ເອີ. ເມີ ເມີ ເຢ ເຢ ເມີ ເມີ. ເອົາ ມ່ວນບໍ່? ມ່ວນ. ໂອ້ຍເນາະ ຈັ່ງແມ່ນຄັກຫຼາຍເນາະມື້ນີ້ ມ່ວນໆມື້ນີ້. ເອົາ ຕໍ່ໄປກໍຊິເຊີນທາງດ້ານນັກຮ້ອງເນາະ ຂຶ້ນມາເວທີ. ເອົາ ຂໍເຊີນນັກຮ້ອງຂຶ້ນມາປາກົດຕົວຢູ່ທາງເວທີເນາະ. ເອົາ ຂໍເຊີນເນາະ. ເອົາ ຕອນນີ້ກໍຈະຂໍຄະແນນນຳຄະນະກຳມະການ ເພື່ອມາຕັດສິນວ່າໃຜຈະເປັນທີໜຶ່ງເນາະ. ເອົາ ເອົາເນາະ ລາງວັນທີໜຶ່ງໄດ້ແກ່ ແຣັບເປີ ໃສ ສົບຫ້ວຍລັບ. ນວຍການຂຶ້ນມາມອບລາງວັນໃຫ້ຜູ້ຊະນະເລີດເລີຍເນາະ. ໂອ້ຍເນາະ ເອົາ ລາງວັນກໍຄືລົດຈັກເວັບຮ້ອຍເວັບໄທ ຖ້າບໍ່ເຂົ້າໃຈກໍຄືຮອນດ້າຫັ້ນລະ. ເອົາ ທີມງານເຮົາກໍເອົາເຊີນເຂົ້າມາເລີຍເນາະ ເວັບໄທຫັ້ນ. ໂອເຄ ເອົາຢູ່ພຸ້ນແມ່ນ. ເອົາ ຕໍ່ໄປກໍຊິຂໍມອບຂອງຂວັນເນາະ ຈິງໆ ເລັກໆ ນ້ອຍໆ ເນາະ ເອົາ ມອບເລີຍ ເງິນຂອງລາງວັນ 1000 ກີບ ຈັບມືເນາະ. ແລ້ວທ້າຍນີ້ ໃນຂະນະທີ່ຂ້ອຍເປັນຜູ້ຊະນະເນາະ ຂ້ອຍຈະຈັດຮອບລຳວົງຮອບໜຶ່ງເນາະ ທາງຜູ້ອຳນວຍການໂຮງຮຽນເພິ່ນກໍຂໍມາເນາະ ອ້າວ ໃຫ້ຈັດໃຫ້ທັງສາມໃນບ້ານເຮົາ ເອົາ ເພິ່ນຂໍມາກໍຈັດໃຫ້ຕຳຟາດວ່າຊັ້ນໆ ເນາະ ເອົາ ເຮັດໄປມ່ວນນຳກັນ. ຟັງວ່າຟ້າເອີຍຟ້າຮ້ອງຂ້າມ ພາໃຫ້ໃຈເຫງົາງວມຄິດຮອດຕາຫວານ ເຈົ້າຈາກໄປໃນເມືອງຕັ້ງນານ ປະອ້າຍຖ້າຢູ່. ເບິ່ງຕາເວັນສ່ອງແສງ ແຈ້ງກະອ້າຍແຕ່ເຊົ້າ ອ້າຍລົດຄິດຮອດເຈົ້າ ສຸດບໍ່ມີ ຝາກຕິດຕາມພວກເຮົາ ອັນທີ່ເຮົານັດກັນ ຢ່າວ່າຈັ່ງຊີ້ຈັ່ງຊັ້ນ ອ້າຍຂໍໂທດຫຼາຍໆ ແລະຢ່າລືມເຂົ້າໄປກົດໄລກົດແຊເພຈກ້ວຍແຂວິທີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.